ບໍ່ໄດ້ເນາະ ອ້າຍນ້ອງທະຫານເຮົາຊິຖ້າແຕ່ເງິນເດືອນນີ້ບໍ່ພໍໃຊ້ບໍ່ພໍກິນເນາະທຸກຄົນ. ມື້ນີ້ກໍຊິພາທຸກຄົນໄປເບິ່ງບ່ອນລ້ຽງກົບ ຫຼືວ່າອ່າງລ້ຽງກົບຂອງແມ່ເຖົ້າເນາະ ວ່າຊິຖ້າແຕ່ເງິນເດືອນ 5-6 ແສນໜຶ່ງບໍ່ພໍໃຊ້ເນາະທຸກຄົນເນາະ. ມາເບິ່ງພໍເປັນແນວທາງສ້າງລາຍໄດ້ເສີມເນາະ ກໍ່ອ່າງຊື່ໆເນາະ ແບບກໍ່ອ່າງແລ້ວກໍເອົາຜັກຕົບຜັກອີ່ຫຍັງມາປູກໃສ່ ມັນກໍໜ້າສົນໃຈຢູ່ເນາະທຸກຄົນ. ເບິ່ງຕິ ໂອ້ ໂຄດຫຼາຍເລີຍທຸກຄົນ. ໂອ້ ເປັນຕາສະອອນຂະໜາດທຸກຄົນ. ຫຼັງຈາກເບິ່ງກົບແລ້ວ ເຮົາກໍຊິມາເບິ່ງໄກ່ເນາະ ແມ່ເຖົ້າລາວວ່າ ຄັນວ່າເຮັດຄອກໄກ່ອີ່ຫຍັງຮຽບຮ້ອຍແລ້ວ ມາເອົານຳລາວຈັກສອງສາມໂຕ ລາວຊິໃຫ້ເນາະທຸກຄົນເນາະ. ນີ້ກໍຊິເປັນໄກ່ຕອກເນາະທຸກຄົນເນາະ. ຫາກະເຫັນວ່າໄກ່ຕອກໜ້າຕາເປັນແນວນີ້ເນາະ. ອັນນີ້ກະຊິເປັນລູກມັນ ລູກມັນນີ້ກະງາມໆ. ເບິ່ງເປັດເບິ່ງໄກ່ໄປ ໂອ້ ເປັນຕາສະອອນຂະໜາດທຸກຄົນ ຫຼາຍໆ ໄກ່ເປັດໄກ່ລາວເນາະທຸກຄົນເນາະ. ຫຼັງຈາກນັ້ນເຮົາກະຊິມາກິນເຂົ້າ ລາວເຮັດເຂົ້າຂອງກິນສູ່ ແລະ ສິ່ງທີ່ຂາດບໍ່ໄດ້ກະຄືເຫຼົ້າຂາວນັ້ນເອງເນາະທຸກຄົນເນາະ. ເຫຼົ້າຂາວ ຫຼື ເຫຼົ້າສີກະບໍ່ຮູ້ຄືກັນ ແຕ່ວ່າກ່ອນຊິກັບລາວກະຖາມວ່າເອົາບໍ່ໜູແຮມສະເຕີ ໂຕເອງກະມັກລ້ຽງສັດແດ່ ກະເລີຍເອົາມາສອງໂຕ ແຕ່ວ່າ